ໃນອາທິດທີ່ຜ່ານມາ ຢູ່ທີ່ນະຄອນຫຼວງວຽງຈັນ, ທາງກົມພາສີ ກະຊວງການເງິນ ໄດ້ມີການຈັດພິທີມອບໃບຢັ້ງຢືນຜູ້ປະກອບການມາດຕະຖານ AEO ໃຫ້ແກ່ບໍລິສັດ ຮວາເວ ເທັກໂນໂລຊີ ຈຳກັດຜູ້ດຽວ, ໂດຍການເຂົ້າຮ່ວມໃນຄັ້ງນີ້ມີທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ມີທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ພ້ອມທັງມີຜູ້ອຳນວຍການຈາກທາງບໍລິສັດ ຮວາເວ ເທັກໂນໂລຊີ ຈຳກັດຜູ້ດຽວ, ຕົວແທນຈາກທາງກະຊວງ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ແຜນງານຜູ້ປະກອບການ AEO ໄດ້ຮັບການພັດທະນາຂຶ້ນໂດຍອົງການພາສີໂລກ ແລະ ຈັດຕັ້ງປະຕິບັດໂດຍລັດຖະການພາສີຂອງບັນດາປະເທດສະມາຊິກ ເປັນຜູ້ຈັດຕັ້ງປະຕິບັດແຜນງານ ໂດຍການຮ່ວມມື ແລະ ມີຜົນປະໂຫຍດລະຫວ່າງພາກລັດ ແລະ ພາກທຸລະກິດ. ແຜນງານດັ່ງກ່າວໄດ້ປະກອບສ່ວນຊຸກຍູ້ໃຫ້ບັນດາບໍລິສັດ ຫຼື ຜູ້ປະກອບການທຸລະກິດທີ່ນອນໃນຕ່ອງໂສ້ການຄ້າ ເຊັ່ນ ຜູ້ນຳເຂົ້າ, ສົ່ງອອກ, ຜູ້ບໍລິການແຈ້ງພາສີ, ຜູ້ບໍລິການຂົນສົ່ງ, ລວມເຖິງຜູ້ບໍລິການສາງ ໃຫ້ມີຄວາມສະດວກປອດໄພໃນຕ່ອງໂສ້ທຸລະກິດ. ພ້ອມດຽວກັນ, ຍັງໄດ້ຮັບການອຳນວຍຄວາມສະດວກໃນການກວດກາສິນຄ້າ, ວັດຖຸດິບຕ່າງໆ ຈາກດ່ານສາກົນໃຫ້ໄວຂຶ້ນ, ຫຼຸດຜ່ອນຂັ້ນຕອນທາງເອກະສານ, ສາມາດຂົນສົ່ງສິນຄ້າໄປເຖິງໂຮງຈັກໂຮງງານ, ບໍລິສັດ ໂດຍບໍ່ໄດ້ຄ່ຽນຖ່າຍສິນຄ້າ, ຊ່ວຍຫຼຸດຜ່ອນລາຍຈ່າຍດ້ານການຂົນສົ່ງ, ເພີ່ມປະສິດທິພາບໃນການຜະລິດໃຫ້ທັນກຳນົດເວລາ ແລະ ສ້າງລາຍຮັບໃນການເກັບພັນທະອາກອນໃຫ້ລັດຖະບານນັບມື້ນັບຫຼາຍຂຶ້ນ. ພິທີລົງນາມໃນສັນຍາຄ້ຳປະກັນການຈັດຕັ້ງປະຕິບັດແຜນງານຜູ້ປະກອບການມາດຕະຖານ AEO ລະຫວ່າງກົມພາສີ, ກະຊວງການເງິນ ແລະ ບໍລິສັດ ຮວາເວ ເທັກໂນໂລຊີ ຈຳກັດຜູ້ດຽວ, ທ່ານ ພຸດທະນິກອນ ເຄນນະວົງ ຮອງຫົວໜ້າກົມພາສີ ແລະ ບໍລິສັດ, ໂດຍທ່ານ ຫວງຢິງ ຜູ້ອຳນວຍການບໍລິສັດ ຮວາເວ ເທັກໂນໂລຊີ ຈຳກັດຜູ້ດຽວ, ເພື່ອກ້າວສູ່ລະບົບຄຸ້ມຄອງການເງິນແຫ່ງລັດທີ່ມີຄວາມເຂັ້ມແຂງ, ໂປ່ງໃສ, ທັນສະໄໝ ແລະ ຍຸຕິທຳ.